ໂອເຄ ສະບາຍດີ, ຄລິບນີ້ຈະມາສອນວິທີການລົບໂປຣແກຣມ ຫຼືວ່າຖອນການຕິດຕັ້ງໂປຣແກຣມອອກຈາກຄອມພິວເຕີຂອງເຮົາເນາະ. ກໍລະນີທີ່ເຮົາໄປຊື້ຄອມຕໍ່ຈາກຄົນອື່ນ ຫຼືວ່າເຮົາໄປຊື້ຄອມມາແຕ່ຮ້ານເນາະ, ແຕ່ວ່າເຂົາເຈົ້າກໍໄດ້ແຖມໂປຣແກຣມບາງສ່ວນມາໃຫ້ເຮົາເວລາເຮົາໄປຊື້ຄອມ, ເຊິ່ງບາງໂປຣແກຣມເຮົາກໍບໍ່ໄດ້ໃຊ້ງານເນາະ, ບໍ່ໄດ້ໃຊ້ງານ ແລ້ວກໍຖ້າຫາກວ່າເຮົາເກັບໄວ້ເນາະ ມັນກໍຈະເຮັດໃຫ້ຄອມຂອງເຮົາໜັກ ຫຼືວ່າໜ່ວຍຄວາມຈຳເຕັມໄວເນາະ, ແລ້ວກໍເຮັດໃຫ້ການເຮັດວຽກຄອມຊ້າ ວ່າຊັ້ນຊະ. ສະນັ້ນມື້ນີ້ເຮົາກໍຈະມາສາທິດວິທີການລົບໂປຣແກຣມອອກຈາກຄອມພິວເຕີເນາະ, ເຊິ່ງບາງຄົນທີ່ບໍ່ໄດ້ຢູ່ໃນສາຍໄອທີ ຫຼືວ່າຄອມພິວເຕີ ກໍອາດຈະບໍ່ຮູ້ວິທີການຖອນໂປຣແກຣມອອກຈາກຄອມພິວເຕີທີ່ຖືກວິທີເນາະ. ເຊິ່ງຫຼາຍຄົນທີ່ມັກເຮັດກໍຄືການລົບໄອຄອນອອກຈາກໜ້າຕ່າງຂອງຄອມພິວເຕີແບບນີ້ເນາະ. ເຊິ່ງວິທີການນີ້ບໍ່ແມ່ນເປັນການຖອນການຕິດຕັ້ງໂປຣແກຣມເນາະ ຫຼືວ່າບໍ່ແມ່ນການລົບໂປຣແກຣມອອກຈາກຄອມພິວເຕີແບບຖາວອນ, ມັນເປັນພຽງການລົບຊັອດຄັດອອກຈາກໜ້າຕ່າງເທົ່ານັ້ນ. ເຮົາໄປເບິ່ງວິທີການຖອນ ຫຼືວ່າລົບໂປຣແກຣມທີ່ຖືກວິທີເນາະ. ໂອເຄ ໃຫ້ທຸກຄົນໄປທີ່ບ່ອນຄົ້ນຫາເນາະ ແລ້ວກໍພິມຄຳວ່າ Control Panel Control Panel ປະມານນີ້ ແລ້ວກົດດັບເບິນຄລິກເຂົ້າໄປເລີຍ. ໂອເຄ ຫຼັງຈາກທີ່ເຂົ້າມາໜ້າຕ່າງນີ້ ຖ້າຫາກວ່າຂອງທ່ານໃດທີ່ບໍ່ໂຊໄອຄອນປະມານນີ້ ກໍໃຫ້ທຸກຄົນກົດໄປທີ່ບ່ອນ View by ນີ້ເນາະ, ໃຫ້ເລືອກເປັນ Large Icon ເພາະວ່າຖ້າວ່າເລືອກເປັນ Category ເນາະ ມັນກໍຈະໂຊແຕ່ສະເພາະໂຕເປັນຫຼັກເນາະ. ຖ້າເຮົາກົດເປັນ Large Icon ມັນກໍຈະສະແດງປະມານນີ້. ເມື່ອເຮົາເລືອກເປັນ Small ມັນກໍຈະສະແດງປະມານນີ້ເນາະ. ເຊິ່ງໃຫ້ທຸກຄົນເລືອກເປັນ Large Icon ນັ້ນກໍຄືການສະແດງໄອຄອນທີ່ມັນໃຫຍ່ຂຶ້ນເນາະ, ເຮັດໃຫ້ເຮົາເບິ່ງງ່າຍຂຶ້ນ. ທີນີ້ໃຫ້ທຸກຄົນກົດໄປທີ່ Program and Feature ເນາະ, ເຊິ່ງຕຳແໜ່ງການສະແດງຂອງແຕ່ລະຄົນອາດຈະບໍ່ຄືກັນເນາະ, ແຕ່ວ່າໃຫ້ທຸກຄົນເບິ່ງໜັງສືເອົາເນາະ, ກໍຄື Program and Feature ເນາະ. ຫຼັງຈາກທີ່ກົດເຂົ້າມາກໍຈະເຫັນໂປຣແກຣມຕ່າງໆທີ່ເຮົາຕິດຕັ້ງຢູ່ເທິງຄອມພິວເຕີຂອງເຮົາເນາະ, ທັງໝົດຢູ່ໃນນີ້ເລີຍ. ໃຫ້ທຸກຄົນຄລິກເອົາໂປຣແກຣມທີ່ເຮົາຕ້ອງການຖອນການຕິດຕັ້ງ ຫຼືວ່າລົບອອກຈາກຄອມພິວເຕີເນາະ. ຍົກຕົວຢ່າງ ມື້ນີ້ຂ້ອຍຈະລົບເປັນໂຕນີ້ ເກມລູບນີ້ອອກຈາກຄອມເນາະ, ກໍດັບເບິນຄລິກໃສ່. ຈາກນັ້ນມັນຈະຂຶ້ນໃຫ້ປະມານນີ້ເນາະ, ສຳລັບທີ່ເປັນໂປຣແກຣມໃຫຍ່ເນາະ ມັນຈະຂຶ້ນໃຫ້ປະມານນີ້, ເຮົາກໍກົດຖອນການຕິດຕັ້ງປະມານນີ້ເນາະ. ຈາກນັ້ນພວກນີ້ກໍສາມາດທີ່ຈະຕິກອອກໄດ້ເນາະ. ອັນນີ້ມັນຈະສະແດງສະເພາະໂປຣແກຣມທີ່ມັນເປັນໂປຣແກຣມໃຫຍ່ເນາະ, ຖ້າວ່າມັນເປັນໂປຣແກຣມນ້ອຍໆ ມັນກໍຈະທຳການຖອນການຕິດຕັ້ງໃຫ້ເລີຍ ອັດຕະໂນມັດ ວ່າຊັ້ນຊະ ເວລາທີ່ເຮົາກົດດັບເບິນຄລິກໃສ່. ໂອເຄ ຫຼັງຈາກທີ່ເຮົາກົດຖອນການຕິດຕັ້ງເນາະ ກໍມີແຕ່ລໍຖ້າລະບົບມັນປະມວນຜົນໜ້ອຍໜຶ່ງເນາະ. ຈາກນັ້ນມັນກໍຈະສະແດງວ່າຖອນການຕິດຕັ້ງສຳເລັດແລ້ວ ປະມານນີ້. ອັນນີ້ກໍຄືວິທີການຖອນໂປຣແກຣມແບບຖືກວິທີເນາະ. ເມື່ອເຮົາຖອນໂປຣແກຣມໄປແລ້ວ ຖ້າມີໄອຄອນຢູ່ໃນໜ້າຈໍ ກໍໃຫ້ທຸກຄົນກົດລົບຢູ່ໃນແປ້ນພິມໄດ້ເລີຍເນາະ ຫຼືວ່າໃຊ້ຄລິກຂວາແລ້ວກໍກົດດີລີດໄດ້. ອັນນີ້ແມ່ນເປັນການລົບໄອຄອນອອກຈາກໜ້າຕ່າງເທົ່ານັ້ນເນາະ. ໂອເຄ ຂ້ອຍຈະຍົກຕົວຢ່າງອີກໂປຣແກຣມໜຶ່ງເນາະ, ຈະຖອນອີກໂປຣແກຣມໜຶ່ງ ກໍຄືຕົວ Zoom ນີ້. ໃຫ້ທຸກຄົນໄປທີ່ Control Panel ຄືເກົ່າ. ໂອເຄ ຈາກນັ້ນໄປທີ່ Program and Feature ຄືເກົ່າ. ແລ້ວເລືອກເອົາໂປຣແກຣມທີ່ຈະທຳການລົບອອກເນາະ. ຍົກຕົວຢ່າງ Zoom ເນາະ, ໂປຣແກຣມ Zoom ກໍດັບເບິນຄລິກໃສ່ເລີຍເນາະ. ດັບເບິນຄລິກໃສ່. ເຫັນບໍ່ ໂປຣແກຣມທີ່ມັນເປັນໂປຣແກຣມນ້ອຍໆນີ້ ມັນຈະທຳການຖອນການຕິດຕັ້ງໃຫ້ອັດຕະໂນມັດແບບນີ້ເລີຍ ເວລາທີ່ເຮົາກົດດັບເບິນຄລິກໃສ່. ຕອນນີ້ກໍໄດ້ຖອນອອກໄປເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຄືວິທີການຖອນການຕິດຕັ້ງ ຫຼືວ່າລົບໂປຣແກຣມອອກຈາກຄອມພິວເຕີແບບຖືກວິທີເນາະ. ກໍຈະປະມານນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລ້ວກໍສະແດງຄວາມຄິດເຫັນ. ມີຫຍັງທີ່ບໍ່ເຂົ້າໃຈກໍສາມາດທີ່ຈະຄອມເມັນຖາມໄດ້ເນາະ.